5 ບັນຫາທີ່ເປັນສັນຍານເຕືອນວ່າ ຮ້ານຂອງທ່ານຄວນໃຊ້ລະບົບຂາຍໜ້າຮ້ານໄດ້ແລ້ວ. ໜຶ່ງ, ຂາຍດີແຕ່ເງິນຫາຍ, ລູກຄ້າຫຼາຍແຕ່ຍອດຂາຍບໍ່ຕົງເລີຍຈັກມື້, ກວດສອບກໍບໍ່ໄດ້, ໂອ້ຍ ປວດຫົວເດ້. ສອງ, ສະຕັອກສິນຄ້າສັບສົນໄປໝົດ, ເຄື່ອງໝົດບໍ່ຮູ້ຕົວ, ເຫຼືອແຕ່ສິນຄ້າທີ່ຂາຍບໍ່ອອກ, ເຊັກສະຕັອກແຕ່ລະເທື່ອ ໃຊ້ເວລາໝົດໄປເປັນມື້. ສາມ, ໄລ່ເງິນໃຫ້ລູກຄ້າຊ້າ ແລະ ຜິດຕະຫຼອດ, ໃຊ້ເຄື່ອງຄິດໄລ່ເລກ, ໄລ່ໄປໄລ່ມາ ພ້ອມທັງສັບສົນໃນລາຄາສິນຄ້າ, ຖອນເງິນຜິດ, ເອີ້ນນຳລູກຄ້າກໍບໍ່ທັນ. ສີ່, ສະຫຼຸບຍອດບໍ່ໄດ້, ໄລ່ຍອດຂາຍເອງ, ທຽບຍອດເອງ, ບໍ່ມີລາຍງານໃຫ້ເບິ່ງ, ບິນທີ່ຂຽນໄວ້ກໍເສຍຫາຍ. ຫ້າ, ບໍ່ຮູ້ວ່າລູກຄ້າມັກຫຍັງ, ບໍ່ມີຂໍ້ມູນລູກຄ້າ, ບໍ່ຮູ້ວ່າລູກຄ້າມັກຊື້ສິນຄ້າໃດ, ການຈັດໂປຣໂມຊັນກໍພຽງເດົາເອົາ. ຂາຍເຄື່ອງໃດ໋ ບໍ່ແມ່ນການສ່ຽງໂຊກ. ຖ້າຫາກບັນຫາເຫຼົ່ານີ້ເກີດຂຶ້ນກັບຮ້ານຂອງທ່ານເປັນປະຈຳ, ແປວ່າທ່ານຕ້ອງໃຊ້ລະບົບຂາຍໜ້າຮ້ານໄດ້ແລ້ວ. ສະບາຍຊອບເປັນລະບົບ POS ທີ່ຈະຊ່ວຍທ່ານຈັດການໜ້າຮ້ານແບບມືອາຊີບ. ບໍ່ຕ້ອງເມື່ອຍ, ບໍ່ຕ້ອງເດົາໃຫ້ຍາກ, ໃຊ້ເລີຍ.